ສະບາຍດີທຸກຄົນ, ພົບເຈີກັບສາວລາວຄືເກົ່າເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສະໃພ້ອີສານນຳເດີ. ມື້ນີ້ກະວັນທີ 30 ເນາະ, ວັນທີ 30 ຕຸລາຄົມ 2568 ມື້ນີ້ເປັນວັນພະຫັດເນາະທຸກຄົນ. ຕອນນີ້ສາວລາວກັບບ່າວກຸ້ງກະເດີນທາງມາຮອດໂຄລາດແລ້ວເປັນທີ່ລຽບຮ້ອຍເນາະ, ອຳເພີປ່າທາຍ ຈັງຫວັດໂຄລາດ ຫຼືວ່ານະຄອນລາຊະສີມາເນາະທຸກຄົນ. ຕອນນີ້ກະມາຖ້າ ຈອດຖ້າລົງເຂົ້າເນາະ, ມາຂາຍເຂົ້າຕັ້ງໄກທຸກຄົນ. ມາຮອດມື້ຄືນນີ້ 4 ທຸ່ມເຄິ່ງເນາະ. ຕອນນີ້ລົດຈອດຖ້າລົງເຂົ້າພຸ້ນນະ ເປັນເຈັດແປດພວງທຸກຄົນ. ເກັບພາບບັນຍາກາດດີໆ ພາບບັນຍາກາດງາມໆ ທີ່ໂຄລາດຝາກຕ້ອນທຸກຄົນເດີທຸກຄົນ. ຕອນນີ້ກະເວລາ 6 ໂມງເນາະ, 6 ໂມງຈະ 7 ໂມງແລ້ວທຸກຄົນ. ນີ້ ເປັນສາວລາວກັບບ່າວກຸ້ງກະໄດ້ຄິວແລກທຸກຄົນ, ໂຊກດີເນາະ, ໂຊກດີ ໝານໆ ເຮັງໆ ມື້ນີ້ໄດ້ລອບແລກເນາະ. ເປັນຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເດີ. ສາວລາວກະຈະໄປຫາລ້າງໜ້າແປງຟັນ ຫາກິນເຂົ້າກິນນ້ຳ ຖ້າເອົາລົດໄປຂຶ້ນຊັ່ງ ລົດໄປເອົາເຂົ້າໄປຕວດເນາະທຸກຄົນ. ນີ້ ອັນນີ້ເຂົາເຈົ້າເຮັດລານໃຫ້ຈອດຢູ່ທາງນອກທຸກຄົນ. ນີ້ໂຮງສີເຂົາເຈົ້າຢູ່ຂ້າງໃນເນາະ. ນັ້ນທຸກຄົນ ຕອນນີ້ກະ 7 ໂມງ 40 ນາທີເນາະ, ກຳລັງຈະເອົາລົດເຂົ້າໄປທາງໃນ ໃນໂຮງສີເນາະ, ເອົາໄປຕວດເຂົ້າ. ໂອ້ ນະ ເພິ່ນຈະໃຫ້ເຂົ້າໄປຊຸດລະຫ້າຄັນເນາະທຸກຄົນ, ເທື່ອລະຫ້າຄັນ ຫ້າພວງ ໄປນຳກັນເລີຍ. ໂອ້ໂຫ ແດດອ່ອນໆ. ມື້ຄືນນີ້ຝົນຕົກທຸກຄົນເອີຍ, ມາຮອດ 4 ທຸ່ມ ຝົນຕົກມານຳທາງ. ຝົນຕົກຕັ້ງແຕ່ອີ່ຫຍັງກໍຄື ໄຟແດງຢູ່ໃສກໍຄື ສີດາ ສີດາເນາະ ທີ່ໝ່ອງເກີດອຸບັດຕິເຫດມື້ຄືນນີ້. ລົດຂຶ້ນເກາະກາງ ກະຝົນຕົກລິນມາແຕ່ພຸ້ນລະ ຈົນຮອດໂຮງສີ ຈົນນອນ. ເອີຍ ຍັງມາຫ້ຳຄົນ ແມ່ນ ຕົກ ແລ້ວວ່າຢ່າລ້າງລົດ ເປັນນຳບ່າວກຸ້ງລ້າງລົດນີ້ລະທຸກຄົນ, ລ້າງຫົວລົດ ເຫຼືອມມອງໆ ຂີ່ລົດອອກມາ ຝົນສາດໃສ່ຊະ ຝົນຕົກຫ້ຳເນາະ. ໄປ ເຮົາກະໄປຊຳເຂົ້າກ່ອນເນາະທຸກຄົນ, ໄປແທງເຂົ້າກ່ອນ. ໂອ້ ດີແທ້ ໄດ້ລອບແລກ ໄດ້ທ່ຽວ ໄດ້ຄິວແລກ. ນັ້ນ ໂລ່ງໂຈ້ງ. ຟ້າວດຳລົງ ຟ້າວໄປອີກ ບໍ່ຮູ້ວ່າຊິໄດ້ໄປທາງໃດ. ທຸກຄົນ ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ. ຕອນນີ້ເຮົາກະຊິເອົາລົດມາຈອດຖ້າຊຳເຂົ້າຢູ່ນີ້ລະ. ນີ້ເປັນເຄື່ອງຊຳຂອງເພິ່ນ ເຄື່ອງດູດເຂົ້າ ແທງເຂົ້າເນາະ. ທຸກຄົນ ຕອນນີ້ສາວລາວກັບບ່າວກຸ້ງກະຊຳເຂົ້າວ່າຊັ້ນ ໃຫ້ເຂົາເຈົ້າແທງເຂົ້າໄປຊຳແລ້ວລຽບຮ້ອຍ. ເອີ ອີຫຍັງວະ? ເອີ ກະຊຳນັ້ນແຫຼະ ແມ່ນບໍ່? ເຈົ້າເອີ້ນຊຳເຂົ້າ ພາສາໂຮງສີ. ອໍ ຊຳເຂົ້າແລ້ວລຽບຮ້ອຍເນາະ. ຕອນນີ້ກຳລັງຊິເດີນທາງມຸ່ງໜ້າໄປຂຶ້ນຕາຊັ່ງ. ປາດ ລົດເພິ່ນຄືມີແຕ່ລົດສີງາມໆແທ້ເນາະ. ມາວ່າຈັກທຸ່ມ ມາວ່າຈັກທຸ່ມ. ຕອນນີ້ກະເວລາ 2 ໂມງ 13 ນາທີເນາະ. ໄປ ເດີນທາງຍາວຕໍ່ເລີຍທຸກຄົນ ຂຶ້ນຊັ່ງ. ທີສອງ. ທຸກຄົນ ຕອນນີ້ກະດຳເຂົ້າລົງແລ້ວເນາະ ໂຕລູກເນາະທຸກຄົນ ໃນເວລາ 9 ໂມງ 13 ນາທີເນາະ ໃນເວລາ 3 ໂມງ 13 ນາທີ ໄດ້ດຳລົງແລ້ວລຽບຮ້ອຍທຸກຄົນ ໂຕລູກເນາະ ຄິວແລກ. ໂອ້ ຄືດີແທ້ວະ. ໄປ ທຸກຄົນ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ ເພາະວ່າຕອນນີ້ເຮົາກະດຳເຂົ້າລົງແລ້ວເນາະ. ທຸກຄົນ ຕອນນີ້ກະດຳເຂົ້າລົງແລ້ວລຽບຮ້ອຍ. ຕອນນີ້ບ່າວກຸ້ງກຳລັງເຮັດໜ້າທີ່ສຽບ ພະແນກສຽບ ຕໍ່ແມ່ຕໍ່ລູກເນາະທຸກຄົນ ສາຍລົມສາຍໄຟອີ່ຫຍັງກະວ່າໄປເນາະ. ໄປ ດຽວສາວລາວຂຶ້ນຖ້າຢູ່ເທິງລົດ ເຮົາກະຊິໄດ້ເວລາຊັ່ງນ້ຳໜັກອອກ ແລ້ວກະຊິເດີນທາງເມືອອຸດອນທານີເນາະ. ໂອ້ ດຳແລ້ວໃນເວລາ 9 ໂມງ 19 ນາທີນະ. ໂອ້ ສຸດຍອດ! ນີ້ແຫຼະຄວາມຮູ້ສຶກຂອງຄົນໄດ້ຄິວແລກເປັນແບບນີ້ນີ້ເອງ. ຫາກະຊິໄດ້ສຳຜັດເນາະ ເພາະວ່າປົກກະຕິມາຈະບໍ່ຄ່ອຍໄດ້ຄິວແລກເນາະ ມາຮອດກະຊິມີລົດບໍ່ຕ່ຳກວ່າສອງສາມພວງກ່ອນໜ້າເຮົາ. ໄດ້ຄິວແລກມັນກະເລັວເນາະ. ແມ່ນ ເນີ້ຍ ເຮົາໄດ້ສຳຜັດແລ້ວ ຄວາມຮູ້ສຶກຂອງຄົນທີ່ໄດ້ຄິວແລກເປັນແບບນີ້ ໂລ່ງໆ ສະບາຍໆເນາະ ລົງແລ້ວກະແລ້ວ ບໍ່ມີລົດຜູ້ໃດມາລົງນຳ ບໍ່ໄດ້ແບບວ່າເຄືອງກັນຫັ້ນນະ. ໄປລະທຸກຄົນ ໄປຂຶ້ນຊັ້ນ. ຜູ້ໃດມາລຸ້ນກໍລໍຕໍ່ໄປເນາະ. ແມ່ນ ລໍຕໍ່ໄປ ເຮົາມາກ່ອນກໍໄປກ່ອນ ໄປໄວມາໄວ ຕາມຄິວ. ທຸກຄົນ ຕອນນີ້ກະເດີນທາງມາຮອດໄຟແດງບ້ານໄຜ່ແລ້ວເນາະ ແຕ່ວ່າກະບໍ່ທັນໄດ້ມີຄຳສັ່ງອີ່ຫຍັງໃຫ້ໄປຕັກຢູ່ໃສ ຫຼືເປັນຈັ່ງໃດເນາະທຸກຄົນ ຍັງງຽບກິບຢູ່. ຕອນນີ້ກະເວລາ 10 ໂມງ 44 ນາທີເນາະ 4 ໂມງ 44 ນາທີ. ໂອ້ຍ ລໍຕໍ່ໄປ ຄຳສັ່ງຊິມາຍາມໃດພຸ້ນລະ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ. ທຸກຄົນ ຕອນນີ້ກະເດີນທາງມາຮອດກຸມພະວາປີແລ້ວຮຽບຮ້ອຍພຸ້ນນະ. ໂອ້ ເຂົາເຈົ້າກຳລັງຈັດງານແຂ່ງເຮືອພຸ້ນນະ ພຸ້ນກຳລັງຈັດສະຖານທີ່ນັ້ນນີ້ ກຽມພ້ອມ. ອັນແຂ່ງອັນນັ້ນກະແຂ່ງ ເອົ້າ ແມ່ນມື້ນີ້ບໍ່ ມື້ແຂ່ງ? ໂອ້ ພຸ້ນນະ ກຳລັງແຂ່ງຢູ່ ຄິດວ່າເຂົາເຈົ້າຊ້ອມຊື່ໆ. ໄປຊ້ອມເດີ. ວ່າ ປາດ ເຮົາຈອດເບິ່ງກ່ອນບໍ່? ບໍ່ ຟ້າວ. ເອົາ ທຸກຄົນ ລາວກັບບ່າວກຸ້ງຊິໄດ້ໄປຕັກເຂົ້າຢູ່ທີ່ໜອງຫຼວງທຸກຄົນເນາະ ກາຍໄປໜອງຫຼວງ ແລ້ວກະຊິໄປຂາຍຢູ່ໃສເຮີອ້າຍ? ຈັງຫວັດອີ່ຫຍັງເກາະ? ໄປສາລະຄາມ. ແມ່ນ ໄປສາລະຄາມພຸ້ນແຫຼະ. ຈັກກາມ ມື້ແລງໄປຈັກກາມ ເນາະ. ໄປຫາຫຼັບຫານອນຢູ່ພຸ້ນແຫຼະ ສາລະຄາມພຸ້ນລະ. ສາລະຄາມ. ແມ່ນ. ສາລະຄາມ ສາລະຄາມ. ຈັ່ງໃດດຽວສາວລາວຄ່ອຍໄປອັບເດດຢູ່ບ່ອນທີ່ຊິຕັກເຂົ້າອີກລອບໜຶ່ງເນາະ. ຕອນນີ້ຫາກະມາຮອດກຸມພະວາປີໃນເວລາບ່າຍໂມງ 10 ນາທີເນາະ. ໄປ ບັດນີ້ຫາກິນເຂົ້າທ່ຽງກ່ອນ. ທຸກຄົນ ຕອນນີ້ສາວລາວກັບບ່າວກຸ້ງກະເດີນທາງມາຮອດບ່ອນຕັກເຂົ້າແລ້ວຮຽບຮ້ອຍ ຢູ່ທີ່ຕຳບົນໜອງຫຼວງເນາະ ອຳເພີສະຫວ່າງແດນດິນເນາະ. ຕອນນີ້ກະເວລາບ່າຍ 2 ໂມງ 40 ນາທີເນາະ. ຕອນນີ້ກຳລັງຕັກເຂົ້າຂຶ້ນລົດທຸກຄົນ. ນັ້ນ ເຂົາເຈົ້າກຳລັງລົງເຂົ້າພໍດີເລີຍເນາະ. ນັ້ນ ເຫັນບໍ່? ເພິ່ນບໍ່ມີລົດດຳເປີເນາະ ເພິ່ນລົງເຂົ້າກໍມີແຕ່ໃຫ້ລູກນ້ອງກວດລົງ ກວດລົງຢ່າງດຽວເລີຍເນາະ. ແລ້ວກະສາວລາວກໍຊິໄດ້ໄປລົງຢູ່ພຸ້ນລະ ສາລະຄາມພຸ້ນເນາະ ມື້ອື່ນເຊົ້າພຸ້ນລະ. ທຸກຄົນ ຕອນນີ້ກະເດີນທາງມາຮອດອຳເພີສະຫວ່າງແດນດິນ ຕຳບົນໜອງຫຼວງເນາະທຸກຄົນ. ຕອນນີ້ກຳລັງຕັກເຂົ້າໃສ່ລົດເນາະ. ຕອນນີ້ກະເວລາບ່າຍ 2 ໂມງ 45 ນາທີເນາະ. ຫຼັງຕັກຂຶ້ນລົດຍັງບໍ່ທັນເຕັມຢູ່ເນາະ. ມື້ແລງກະຊິເດີນທາງຍາວໄປສາລະຄາມອີກແລ້ວເນາະ. ມື້ວານນີ້ເດີນທາງໄປໂຮງສີຕົງເມັງເນາະທຸກຄົນ ຕົງເມັງຢູ່ທີ່ອຳເພີປ່າທາຍ ຈັງຫວັດໂຄລາດເນາະ. ມື້ແລງນີ້ເຮົາກະຊິໄດ້ໄປຂາຍຢູ່ທີ່ຈັງຫວັດສາລະຄາມເນາະທຸກຄົນ. ຫັ້ນແຫຼະ ຊິເດີນທາງ ປາດ ເດີນທາງຂຶ້ນເໜືອລ່ອງໃຕ້ອີ່ຫຼີທຸກຄົນ. ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງໃນຄລິບຕໍ່ໄປເດີທຸກຄົນ. ໃນຄລິບນີ້ດຽວສາວລາວຂໍຕົວລາທຸກໆຄົນໄປກ່ອນ. ຝາກກົດໄລກົດແຊເນາະທຸກຄົນ ຝາກກົດຕິດຕາມໃຫ້ກັບທາງຊ່ອງສາວລາວສະໃພ້ອີສານນຳເດີທຸກຄົນ ເປັນກຳລັງໃຈໃຫ້ນຳເນາະ. ຝາກກົດໄລກົດແຊທາງຊ່ອງທາງເພຈເຟສບຸກນຳເນາະທຸກຄົນ. ເພຈເຟສບຸກຄືເຟສບຸກສາວລາວສະໃພ້ອີສານ ແລ້ວກໍອີກຊ່ອງທາງໜຶ່ງຄືສາວລາວຄົນມັກມ່ວນເນາະ. ຝາກສອງຊ່ອງທາງໄປກົດຕິດຕາມໃຫ້ນຳ ເປັນກຳລັງໃຈໃຫ້ນຳເດີທຸກຄົນ. ໄປກ່ອນລະ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.